ໃນອາທິດທີ່ຜ່ານມາ, ອົງການກວດສອບແຫ່ງລັດໄດ້ຈັດພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ໂດຍການເປັນປະທານຂອງສະຫາຍ ວຽງທະວີສອນ ເທບພະຈັນ ກຳມະການສຳຮອງສູນກາງພັກ, ເລຂາຄະນະພັກ, ປະທານອົງການກວດສອບແຫ່ງລັດ, ມີບັນດາຄະນະບໍລິຫານງານພັກ, ຄະນະໜ່ວຍພັກ, ຕະຫຼອດຮອດສະມາຊິກພັກສົມບູນສຳຮອງເຂົ້າຮ່ວມຢ່າງພ້ອມພຽງ. ການມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນຄັ້ງນີ້ ໂດຍປະຕິບັດຕາມມະຕິຂອງຄະນະບໍລິຫານງານພັກ, ອົງການກວດສອບແຫ່ງລັດ ວ່າດ້ວຍການຮັບຮອງເອົາໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ຂອງບັນດາໜ່ວຍພັກຮາກຖານທີ່ຂຶ້ນກັບອົງຄະນະພັກ, ອົງການກວດສອບແຫ່ງລັດ ສະບັບເລກທີ 10/ຄຈພ ອກສລ ລົງວັນທີ 2 ເມສາ 2025 ຊຶ່ງສາມາດຍາດໄດ້ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນຈຳນວນເກົ້າໜ່ວຍພັກ ຄືໜ່ວຍພັກຫ້ອງການ, ໜ່ວຍພັກກົມຈັດຕັ້ງ ແລະ ພະນັກງານ, ໜ່ວຍພັກກົມກວດກາ, ໜ່ວຍພັກກົມຮ່ວມມືສາກົນ, ໜ່ວຍພັກສະຖາບັນຄົ້ນຄວ້າ ແລະ ຝຶກອົບຮົມວຽກງານກວດສອບ, ໜ່ວຍພັກກົມປະເມີນຄຸນນະພາບການກວດສອບ, ໜ່ວຍພັກກົມກວດສອບອົງການຈັດຕັ້ງລັດ, ໜ່ວຍພັກກົມວິສາຫະກິດ ແລະ ໜ່ວຍພັກກົມກວດສອບທະນາຄານ. ຈາກນັ້ນໃນກອງປະຊຸມ, ສະຫາຍ ຕ້ອຍ ພົນທິລາດ ຄະນະປະຈຳພັກ, ປະທານຄະນະກວດກາພັກ ກໍໄດ້ເຜີຍແຜ່ຄຳແນະນຳກ່ຽວກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ສະບັບເລກທີ 28/ຄຈສພ ລົງວັນທີ 14 ກຸມພາ 2025 ປ່ຽນແທນສະບັບເລກທີ 291/ຄຈສພ ລົງວັນທີ 26 ເມສາ 2018 ເພື່ອໃຫ້ຄະນະໜ່ວຍແຕ່ລະຂັ້ນຮັບຮູ້, ເຂົ້າໃຈ ແລະ ນຳໄປຈັດຕັ້ງປະຕິບັດຢ່າງຖືກຕ້ອງຕາມຄຳແນະນຳດັ່ງກ່າວໃນຕໍ່ໜ້າຢ່າງເຂັ້ມງວດ. ພ້ອມກັນນີ້, ສະຫາຍ ວຽງທະວີສອນ ເທບພະຈັນ ກຳມະການສຳຮອງສູນກາງພັກ, ເລຂາຄະນະພັກ, ປະທານອົງການກວດສອບແຫ່ງລັດ ກໍໄດ້ໂອ້ລົມ ແລະ ໃຫ້ທິດຊີ້ເຍືອງທາງຕໍ່ກັບສະມາຊິກພັກ, ກໍຄືບັນດາໜ່ວຍພັກທີ່ຂຶ້ນກັບອົງຄະນະພັກ, ອົງການກວດສອບແຫ່ງລັດ ໃຫ້ເອົາໃຈໃສ່ເສີມຂະຫຍາຍມູນເຊື້ອອັນດີງາມ, ຄຸນງາມຄວາມດີທີ່ຍາດໄດ້ໃນໄລຍະຜ່ານມາ, ພ້ອມທັງສືບຕໍ່ການສຶກສາອົບຮົມການເມືອງແນວຄິດ, ຄຸນສົມບັດສິນທຳປະຕິວັດຂອງຖັນແຖວພະນັກງານ, ສະມາຊິກພັກ ໃຫ້ມີຄວາມຕໍ່ເນື່ອງ ແລະ ຖືກຕ້ອງກັບສະພາບຕົວຈິງ, ກໍ່ສ້າງ ແລະ ພັດທະນາສະມາຊິກພັກ ແລະ ໜ່ວຍພັກຂອງຕົນໃຫ້ມີຄວາມເຂັ້ມແຂງ, ພ້ອມກັນຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ໃຫ້ຖືກທິດ, ເພື່ອປະຕິບັດໜ້າທີ່ຂອງຕົນໃຫ້ສຳເລັດຜົນຕາມເປົ້າໝາຍທີ່ພັກລັດວາງອອກໃນແຕ່ລະໄລຍະ.